ກະຖືວ່າຈົບໄປນະ ສຳລັບການປະກວດນາງສັງຂານຢູ່ທີ່ແຂວງຫຼວງພະບາງ ກະເປັນໄປຕາມຄາດກັນເລີຍເນາະ ເບີ 20 ນະ ໄດ້ເປັນນາງສັງຂານໄປນະ ຕາມຄາດເນາະ. ໜ້າຮັກອີ່ຫຼີຜູ້ນີ້ເນາະ. ເບິ່ງຕອນນີ້ແມ່ນເລີ່ມໄຫ້ກັນແລ້ວນະ ຫຼັງຈາກທີ່ວ່າປະກາດໃຫ້ໄດ້ເຂົ້າໄປຮອບຊິງເນາະ ຮອບສອງຄົນສຸດທ້າຍ ທີ່ວ່າລຸ້ນເປັນນາງສັງຂານໃນປີນີ້ນະ 2586 ເນາະ ຫຼືວ່າ ພ.ສ. 2005 ກະເປັນພິທີວິນາທີແຫ່ງການປະກາດລາງວັນຊະນະເລີດເນາະ ກະຈະມີການປະກາດໄປ. ຊົງພະນາມວ່າໂຄລະທະເທວີ ແມ່ນຈະໄດ້ຂີ່ເສືອໂຄ່ງເປັນພາຫະນະ ເປັນເບີ 20 ເນາະ ຕາມຄາດກັນເລີຍ. ໃນດິນແດນແຫ່ງເມືອງມໍລະດົກໂລກ ວິນາທີນີ້ກໍລຸ້ນກັນຢ່າງໃຈຈົດໃຈຈ່ອກັນເລີຍເນາະ. ນາງສັງຂານປະຈຳປີນີ້ໄດ້ແກ່ນາງສາວງາມໝາຍເລກ ກຽມ ສີ່ ສາມ ສອງ ໜຶ່ງ ກຽມປະກາດ. ເລີ່ມໄຫ້ກັນແລ້ວນະ ທັງສອງ ໄຫ້ຕັ້ງແຕ່ຕົ້ນ. ນາງສາວງາມໝາຍເລກ 20 ນາງສາວສຸພາ ສີຊຽງໃໝ່. ເບີ 20 ໄປຕາມເປົ້ານະ ຍັງນ້ອຍ ອະນາຄົດຍັງຍາວໄກ. ຖືວ່າງາມອີ່ຫຼີຜູ້ນີ້ນະ ຍອມຮັບວ່າງາມ ເກັ່ງອີກ ການຕອບຄຳຖາມກໍຕອບໄດ້ດີ ຕອບໄດ້ດີ. ດຽວໄປເບິ່ງທ້າຍຄລິບກັນເນາະ ເຊິ່ງກໍເປັນນາງສັງຂານປີກາຍເນາະ ມາມອບໃຫ້. ພ້ອມດ້ວຍສາຍສະພາຍໄໝຄຳ ໄດ້ຮັບການອຸປະຖຳຈາກທະນາຄານພົງສະຫວັນ. ປີກາຍກໍງາມເນາະ ປີນີ້ກໍງາມເນາະ ກໍຂໍສະແດງຄວາມຍິນດີກັບສາວງາມໝາຍເລກ 20 ນາງສາວສຸກລາວານີ ສີຊຽງໃໝ່. ດຽວເຮົາໄປປິດທ້າຍກັນທີ່ການຕອບຄຳຖາມ ທີ່ເທບທິດາອົງທີສອງ ເບີ 20 ສຸກດາວັນ ໄດ້ ຊົງປະດັບໄປດ້ວຍດອກກາງທອງ. ໃນຖານະທີ່ນ້ອງເປັນໜຶ່ງໃນນາງສັງຂານ ນ້ອງຈະປະຕິບັດຕົວແນວໃດໃຫ້ເປັນແບບຢ່າງແກ່ຊາວໜຸ່ມ, ໄວໜຸ່ມ, ຍິງໜຸ່ມໃນທົ່ວສັງຄົມ? ອີກຕື່ມຄັ້ງໜຶ່ງ, ໃນຖານະທີ່ນ້ອງເປັນໜຶ່ງໃນຄະນະນາງສັງຂານ, ນ້ອງຈະປະຕິບັດຕົວແນວໃດໃຫ້ເປັນແບບຢ່າງແກ່ຊາວໜຸ່ມ, ໄວໜຸ່ມ, ຍິງໜຸ່ມໃນທົ່ວສັງຄົມ? ເຊີນຕອບ. ຂໍຂອບໃຈສຳລັບຄຳຖາມ. ໃນຖານະທີ່ນ້ອງເປັນໜຶ່ງໃນນາງສັງຂານ, ນ້ອງຈະປະຕິບັດຕົວໃຫ້ເໝາະສົມກັບຕຳແໜ່ງທີ່ນ້ອງໄດ້ຮັບ,